ໂຄດງາມພີ່ນ້ອງ ແມງກະເບືອນອນບິນມາ ມາເປັນຄູ່ເລີຍ. ງາມໆ. ຕາແພນດ້າກໍໄດ້ ຮາໂລແມ່ ແພນດ້າ ຮາໂລແມ່. ນ້ຳເຫຼືອແລ້ວພີ່ນ້ອງ ປິດນ້ຳ ປິດນ້ຳ ນ້ຳເຫຼືອແລ້ວ ນ້ຳເຫຼືອແລ້ວ. ອໍ ໝາກອາໂວກາໂດເນາະພີ່ນ້ອງເນາະ ອາຫານທ່ຽງ. ນີ້ບິນມາ ມາຫາແພນດ້າ ມາຫາ. ຈະແມ່ນງາມເນາະ ເສ ໜ່ວຍສຸດທ້າຍພີ່ນ້ອງ ມັນຫຼົ່ນເອງພຸ້ນ. ໝາກອາໂວກາໂດ ແຊບໆເດີ. ບໍ່ໜີເນາະພີ່ນ້ອງເນາະ. ບິນມາເປັນຄູ່ເລີຍ. ເຮັງໆ ເຮັງປັງໆເດີ. ພຸ້ນ ປ້າ ພຸ້ນ ບໍ່ໄປໃສຊ້ຳ. ໝານໆໆ ບໍ່ເຄີຍເຫັນເນາະ ແຕ່ເກີດມາ. ສົງໄສເລກຊິອອກ. ພຸ້ນເດ. ບິນໄປກໍເປັນຄູ່ເລີຍພີ່ນ້ອງ. ໄປແລ້ວພຸ້ນ. ບິນມາແລ້ວບາດ. ມື້ນີ້ອາກາດໜາວໆ ພີ່ນ້ອງເອີຍ ພຸ້ນ ລົມພັດ. ຈະໄດ້ແພນດ້າ ຖ້າແພນດ້າ ໄມ່ສາມາດເລີຍປອສວນຫາ ຫາແພນດ້າ ໄມ່ຄືເລີຍປອສວນ ຜົວ ຫາງກະບໍ່ມີເນາະ ແພນດ້າເນາະ. ພຸ້ນ ເອີຍ. ໄປສວນນີ້ມີແຕ່ແລ່ນເດ້ພີ່ນ້ອງ ອອກກຳລັງກາຍ ລົດບໍ່ຂີ່ ສຳລັບທ້າວແພນດ້າເນາະ ບໍ່ຂີ່ໄດ້ລົດເດ້ ຢາກກິນກໍອາຫານແຊບໆ. ບ້ານ ປ້າ ອັນນີ້ໝາກເວີພີ່ນ້ອງ ໝາກເວີເນາະ ນີ້ ເຄືອມັນ ໂອ້ໂຫ ນີ້ເດ້ ໝາກນ້ອຍໆ ນີ້ ເຮົາໜຶ້ງກໍໄດ້ເນາະ ຫຼືວ່າຕົ້ມກໍແຊບໆ ມັນຫວານ. ອັນນີ້ເຄືອມັນພີ່ນ້ອງ ວ້າ ລົມແຮງອີ່ຫຼີປີນີ້ ແຮງ ແຮງ ແຮງພຸ້ນ. ເຄືອໝາກເວີເນາະ ມັນແດດຫຼາຍເນາະພີ່ນ້ອງເນາະ. ເຂົາຈະເຮັດຮ້ານຂຶ້ນມາຈັ່ງຊີ້ເນາະ. ໂອ້ ຮ້ອນແດດ ຮ້ອນແດດ. ຮ້ານໝາກເວີ ແລ້ວກໍມີກົກໝາກພິກທີ່ວ່າເຮົາປູກໄວ້. ໝາກຫຼາຍພີ່ນ້ອງ ແຕ່ວ່າຊ່ວງນີ້ເຮົາກິນເບິດເນາະ. ເບ້ຍ ອັນນີ້ເບ້ຍທຸລຽນພີ່ນ້ອງ ເຮົາກະໄວ້. ມັນແດດແຮງເນາະ. ນີ້ ໝາກນ້ອຍໆໜຶ່ງ ພໍດີແຊບນີ້ ໝາກເວີ ທາງບ້ານເຮົາເອີ້ນໝາກເວີ. ຖ້າເຮົາຈັບມັນກໍຊິເນົ່າພີ່ນ້ອງ. ນະ ປູກໄວ້ກິນໃນຄອບຄົວ. ອັນນີ້ກໍເປັນເບ້ຍໝາກໄມ້ພີ່ນ້ອງ ໝາກອາໂວຄາໂດ. ແຕ່ວ່າຊ່ວງນີ້ເລີ່ມດອກເນາະ. ນີ້ງົວກັດຄູ່ມື້ພີ່ນ້ອງ ນີ້ງົວເຂົ້າ.